ໃຜນະເຮັດໃຫ້ນີ້? ເບົາລີ ເບົາລີບໍ່? ໂອ້ ເບົາລີກັບໃຜແດ່? ເບົາຍາວ ເບົາຍາວບໍ່? ແລ້ວກໍ ເບົາບຸນ ວ່າ ໂອ້ ໃນສະຖານະການຕອນນັ້ນບໍ່ໄດ້ ເອົາ ວ່າເຈົ້ານັ້ນບໍ່ໄດ້ຖ່າຍບໍ່? ຄືແບບ ບໍ່ໄດ້ຖ່າຍ ບໍ່ໄດ້ຖ່າຍ ຄືເຈົ້າຈັບກ້ອງຢູ່ນີ້ ຄືເຈົ້ານີ້ເປັນນ້ອງເມກນີ້ ຂ້ອຍ ໂອ້ ຢູ່ຂ້າງໆລາວນ້ອງເມກເລີຍ ແມ່ນ ຕັ້ງແຕ່ ພໍຊິ ນ້ອງນັ້ນນະຢາກເຂົ້າມາໃສ່ ເຈົ້າເຂົ້າໄປຫ້າມເລີຍບາດນີ້ ຕັ້ງແຕ່ຕົ້ນເລື່ອງແຫຼະ ຕັ້ງແຕ່ຕົ້ນເລື່ອງເລີຍ ແມ່ນ ຂ້ອຍຢູ່ຂ້າງຫຼັງ ຢູ່ຂ້າງຫຼັງນ້ອງເມກຕະຫຼອດ ບໍ່ ວ່າເບິ່ງສະຖານະການມັນບໍ່ຄ່ອຍໂອເຄແລ້ວ ຈຶ່ງ ອັນນ່າ ຍ່າງອອກໄປຫັ້ນນະ ໂອ້ ເຈົ້ານະ ມື້ນັ້ນເຈົ້າໄປກັບພັນລະຍາແລ້ວເນາະ ກັບພັນລະຍາ ທາງສາມີນາກໍບໍ່ກ້າລົງລົດເລີຍ ບໍ່ກ້າລົງລົດເລີຍ ໂອ້ ບໍ່ກ້າລົງລົດເລີຍ ມັນເຫັນພາບແບບນັ້ນນະ ກໍເລີຍບໍ່ໄດ້ໄປ ອັນນ່າ ຫ້າມ ອັນນ່າ ອ້າຍຕຸງອ້າຍຕຽງດອກ ເພາະວ່າເຮົາຮູ້ຢູ່ແລ້ວ ເຮົາຮູ້ແລ້ວເນາະ ແມ່ນໆ ຢ້ານນ້ອງເພິ່ນຄວບຄຸມບໍ່ໄດ້ ຢ້ານໄປເຜີທຳສິ່ງທີ່ມັນບໍ່ຄາດຄິດ ແມ່ນ ດຽວມັນຊິເປັນເລື່ອງໃຫຍ່ກວ່ານີ້ເດ້ ຂະໜາດ ອັນນ່າ ບໍ່ໄດ້ລົງມືນີ້ກໍຍັງ ຍັງແບບຖືວ່າໃຫຍ່ເຕີບແລ້ວ ແມ່ນໆ ພີ່ນ້ອງເນາະ ຖືວ່າມື້ນີ້ກໍໄດ້ອອກມາຖ່າຍຄລິບຂ້າງນອກ ພີ່ນ້ອງເນາະ ເພາະວ່າມື້ນີ້ບໍ່ໄດ້ກ່ຽວເຂົ້າເນາະ ເພາະວ່າຝົນຕົກ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວມື້ນີ້ ພີ່ນ້ອງເອີຍ ເອົາ ພົບພໍ້ກັນມື້ນີ້ກະຢູ່ທີ່ເຮືອນນ້ອງບຸນທະວີ ນ້ອງສາຍຟ້າ ພີ່ນ້ອງເອີຍເນາະ ມື້ນີ້ກໍມານຳກັນຫ້າຄົນມື້ນີ້ ພີ່ນ້ອງເອີຍເນາະ ບ່າວແສນ ບ່າວຈິດ ບ່າວຕ້າ ບ່າວສາລີເນາະ ແລ້ວກໍບ່າວບຸນເຜີຍ ພີ່ນ້ອງເອີຍ ວ່າມື້ນີ້ກໍອອກມາຖ່າຍຄລິບຂ້າງນອກກັບທີມງານ ຈັກເພິ່ນຊິພາໄປທາງໃດມື້ນີ້ ພີ່ນ້ອງເອີຍ ມາບັດນີ້ບັດ ມາເປັນຫຼັງຄົງຫຼັງຄາແລ້ວ ພີ່ນ້ອງເອີຍເນາະ ຖືວ່າເປັນມຸມນີ້ໄປຈັກເນາະ ຫຼັງເຮືອນນ້ອງບຸນທະວີ ກໍຫຼາຍມື້ພໍສົມຄວນ ພີ່ນ້ອງເນາະ ທາງບ່າວເຜີຍກໍບໍ່ໄດ້ມາຖ່າຍອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ຕົກກໍຖືວ່າກ່ຽວເຂົ້າກ່ຽວນ້ຳບໍ່ໄດ້ ກໍຖືວ່າ ອອກມາຖ່າຍຄລິບຂ້າງນອກກັບທີມງານສາກ່ອນມື້ນີ້ ພີ່ນ້ອງເນາະ ກໍຊິລົມແດ່ເດີ ພີ່ນ້ອງເອີຍ ເພາະວ່າບໍ່ມີແນວກັນລົມເນາະ ມັນກໍລົມແຮງແດ່ ມາຮອດມາເຖິງແລ້ວກໍໄປ ພີ່ນ້ອງເອີຍ ພາພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເຂົ້າໄປ ໂອ້ ໄປລົມໄປເບິ່ງໄປຊົມນຳກັນເນາະ ດີໃຈນຳເພິ່ນເນາະ ພີ່ນ້ອງເອີຍ ທີ່ວ່າ ເອົ້າ ໄດ້ມີຫຼັງຄົງຫຼັງຄາແລ້ວລະບັດນີ້ເນາະ ຊິບໍ່ໄດ້ນອນໃນຕູບນ້ອຍນັ້ນແຫຼະ ພີ່ນ້ອງເອີຍ ເອົາ ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ທາງບ່າວບຸນເຜີຍແດ່ເດີ ພີ່ນ້ອງເອີຍເນາະ ໄປເບິ່ງນຳກັນ ພີ່ນ້ອງ. ທາງບ່າວຕ້າໃສ່ແລ້ວຕ່ຳໆ ຕ່ຳໆ ຢູ່ເນາະ ພີ່ນ້ອງເອີຍ ໄປ ພາກັນໄປເບິ່ງກ່ອນ ພີ່ນ້ອງເອີຍ ດົນໆ ທາງບ່າວບຸນເຜີຍກໍຊິໄດ້ອອກມາຖ່າຍຄລິບຂ້າງນອກເນາະ ກັບທີມງານ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ກໍຍັງບຸກກ່ຽວເຂົ້າກ່ຽວນ້ຳຢູ່ ພີ່ນ້ອງເອີຍ ຍັງເຫຼືອແຕ່ເຂົ້າກາງກັບເຂົ້າງັນບາດນີ້ ພີ່ນ້ອງເນາະ. ບ່າວຕ້າ ຈະຂຶ້ນໄປຫຍັງສູງແທ້ນະ ໂອ້ ສະບາຍດີເດີ ໂອ້ ດົນໆ ເນາະ ເອົາມາແຕ່ຊ່ວງຍາມນາ ຍາມຝົນຕົກ ພີ່ນ້ອງເອີຍ ມາຕອນນະ ນ້ອງເພິ່ນກຳລັງໜຶ້ງເຂົ້າ ຕຽມຈີ່ກະປູໃຫ້ກິນຢູ່ ແຕ່ກໍເມືອກ່ອນເນາະ ໂອ້ ຫຍັງ ລັກຫຍັງອັນນີ້ ໂອ້ ຄັກແລ້ວບາດນີ້ ເຮີ ຫຍັງຫັ້ນນະ ອໍ ເຕະເຮົາຕະກໍ້ບາດນີ້ ສະບາຍດີເດີເນາະ ທາງບ່າວແສນ ເພິ່ນກະອອກງານນຳ ພີ່ນ້ອງເອີຍເນາະ ມານຳມື້ນີ້ ເຮັດໄດ້ແລ້ວລະບໍ່ ກິນເຂົ້າກິນນ້ຳເຈົ້າ ຍັງຢູ່ ຍັງບໍ່ທັນໄດ້ແລ້ວບໍ່ ຍັງຢູ່ ຍັງເຂົ້າງານ ຍັງເຂົ້າງານ ເຂົ້າດໍແລ້ວແລ້ວ ກະ ເຂົ້າກາງ ເຂົ້າກາງເດ້ ເຂົ້າກາງກະຍັງບໍ່ຫຼາຍດອກ ຍັງລ່ຳໄຮ່ນີ້ ເຮົາກ່ຽວບໍ່ເກີນສອງສາມມື້ກະແລ້ວນະ ໃສ່ບໍ່ໄດ້ຫຼາຍ ມື້ນີ້ລໍແຕ່ເຂົ້າງານເນາະ ເຂົ້າງານ ຄັບ ອີກຢ່າງຝົນຕົກແດ່ມື້ນີ້ ຝົນຕົກແດ່ມື້ນີ້ ເຮັດຫຍັງບໍ່ໄດ້ ກໍເລີຍຖືໂອກາດນີ້ມາ ຖືໂອກາດມາວຽກນຳພີ່ນ້ອງເອີຍ ມື້ໃດວ່າງເຮົາກໍມາ ມາກັນສີ່ຫ້າຄົນມື້ນີ້ ໄວເນາະ ເນາະ ຢ້ານແຕ່ສັງກະສີຕົກມາໃສ່ນະ. ສະບາຍດີເດີນ້ອງສາຍຟ້າ ສະບາຍດີ. ນ້ອງບຸນທະວີໄປໃສ? ເພິ່ນໄປສວນໝູເພິ່ນ. ຮະ? ໄປເຂົ້າສວນໝູເພິ່ນ. ກ່ຽວເຂົ້າສວນໝູ. ໂດຍ. ເຈົ້າຢູ່ຜູ້ດຽວບັດນີ້? ມີແຕ່ພໍ່ຊ່າງ. ພໍ່ຊ່າງ. ເອົາ ບັດເຂົ້າເຈົ້າເດ້ ບໍ່ໄດ້ນັ້ນບໍ່? ບໍ່ຕົກຮຳບໍ່? ຮະ? ຂຸດຫຍັງແຖວນັ້ນນະ? ຂຸດຫຍັງ? ເຫັນເຈົ້າຂຸດຢູ່ແຈຮົ້ວ ຂຸດຫຍັງ? ພຸ້ນແຫຼະ ໄປເບິ່ງໄປ. ຮະ? ໄປເອົາພີ້ ບໍ່ເຫັນກັນເຖິງແລ້ວເຮົານະ. ຈື່ໄດ້ຢູ່ບໍ່? ຈື່ບ່າວໄດ້ຢູ່ບໍ່? ຮະ? ໂອ້ ຍ້າຍມາພີ້ເບິດບັດນີ້. ພໍ່ຊ່າງມັນກໍນອນຢູ່ນີ້ບໍ່ນີ້? ອໍ ເອົາ ເພິ່ນນອນເຮັດຢູ່ນີ້ເລີຍເນາະ. ໂອ້ ອັນນີ້ອີກຂຸດຫ້ອງນ້ຳບໍ່ນີ້? ຮຽບຮ້ອຍ. ຮະ? ອໍ ໃຜຂຸດນີ້ນະ? ເຈົ້າບໍ່ຂຸດນີ້? ບໍ່ຕ້າບໍ່ນີ້? ໂອ້ ຮອດດິນແຮ່ໄວແທ້ນີ້. ໃຊ້ເຂົ້າມາເຈົ້າກ່ຽວແລ້ວແຫຼະ ບໍ່ແມ່ນບໍ່? ບໍ່ໄດ້ກ່ຽວມື້ນີ້? ແລ້ວແຫຼະ. ອັນຫ້ອງໃຜຍັງຢູ່ນະ? ຫ້ອງປ້າບໍ່ຕອນນັ້ນ? ກອກໄຮ່ນາເລີຍເນາະ. ກິນເຂົ້າກັບຫຍັງມື້ນີ້? ຮະ? ຕົ້ມໄຂ່ ຕົ້ມໄຂ່. ງາມເນາະເຮືອນເຈົ້າບັດນີ້ເນາະ ຄັກແລ້ວ. ມີ ຮະ? ເອົາບົ້ງບໍ່ນະ? ລະວັງມັນຕອດເດີ. ບໍ່ຢ້ານບໍ່? ອໍ ລ້າງຂຶ້ນເບິດແຫຼະພີ່ນ້ອງເອີຍ. ຈັກຄົນຊ່າງນະ? ຄົນດຽວລາວນີ້. ໂອ້ ໂອ້ ຄົນດຽວ. ເພິ່ນນອນຢູ່ນີ້ບໍ່? ນອນກັບເຈົ້າແນ່ເນາະ. ອ້າວ ຄືມີສອງເຕັນຊະ? ລູກນ້ອງລາວເມືອແລ້ວ. ໂອ້ ງາມແລ້ວ ງາມແລ້ວ. ຮະ? ເອົາ ລະວັງດີໆເດີ ປັກມືນັ້ນເປັນນັ້ນນະ ເປັນໜອງເລີຍແຫຼະ. ມື້ນີ້ນະ ມາແວ່ທາງນ້ອງສາຍຟ້າ ນ້ອງບຸນທະວີກ່ອນພີ່ນ້ອງເອີຍເນາະ ເພາະວ່າມື້ນີ້ນະ ບໍ່ຮູ້ວ່າທາງທີມງານຊິໄປເຂດໃດພີ່ນ້ອງເນາະ ແຕ່ວ່າມື້ນີ້ນະ ໄກພໍສົມຄວນ. ຄືໄດ້ຍິນວ່າທາງບ່າວສາລີວ່າຊິໄປຫານ້ອງ ອາຫຍັງນະພີ່ນ້ອງເນາະ ຖືວ່າຊິໄກຢູ່ພີ່ນ້ອງເອີຍເນາະ ພຸ້ນແຫຼະ ຊິເດີນທາງຜ່ານທາງບ້ານພໍ່ຕູ້ໂຈຍ ແລ້ວກະທາງນ້ອງສາຍຝົນພຸ້ນແຫຼະພີ່ນ້ອງເອີຍເນາະ. ຖືວ່າໄກຢູ່ມື້ນີ້ພີ່ນ້ອງເອີຍ ດີວ່າຝົນຕົກຝົນລິນ ແຕ່ວ່າຕອນນີ້ກໍບໍ່ຕົກແລ້ວ ມື້ເຊົ້ານີ້ຕົກເລີຍພີ່ນ້ອງເອີຍເນາະ. ຄືບໍ່ໄດ້ກ່ຽວເຂົ້າກ່ຽວນ້ຳ ແລ້ວກະຖືເອົາເວລາໃດເຮົາບໍ່ໄດ້ກ່ຽວເຂົ້າກ່ຽວນ້ຳ ກໍອອກມາຖ່າຍຄລິບຂ້າງນອກກັບທີມງານພີ່ນ້ອງເອີຍເນາະ. ມາຫານ້ອງສາຍຟ້າ ດີໃຈນຳໄດ້ເຮືອນໃໝ່ແລ້ວ. ໃຜນະເຮັດໃຫ້ນີ້? ບ່າວລີ ບ່າວລີບໍ່? ໂອ້ ບ່າວລີກັບໃຜແດ່? ເພາະວ່າຍາວບໍ່? ແລ້ວກໍບ່າວບຸນ ບ່າວບຸນ. ໂອ້ ມື້ນີ້ເພິ່ນບໍ່ໄດ້ມາບໍ່ມື້ນີ້? ຮະ? ເພິ່ນບໍ່ໄດ້ມາບໍ່ມື້ນີ້? ໃຜ? ບ່າວລີ ບ່າວຍາວນະ. ມາຈັກໜ້ອຍ ຈັກໜ້ອຍ ແລງ ຕອນແລງບໍ່? ຊ່ວງຕອນແລງເພິ່ນມາເນາະ. ລະວັງມັນບາດມືເດ້ ໄມ້ນີ້ແດມແທ້ນີ້. ອັນໂຕທີ່ກ່ຽວນັ້ນນະ ເປັນຂອງປ້າເຈົ້າບໍ່ນະ? ແມ່ນ. ໂອ້ ຂອງເຈົ້າທໍ່ນີ້ມານີ້ແຫຼະ ແລ້ວ ແລ້ວ ຄືບໍ່ມາປັນຊະ? ບໍ່ຢ້ານຝົນຕົກບໍ່? ຕົກແຮງຢູ່ບໍ່ເຊົ້ານີ້? ບໍ່ຊອດເມືອອ້າຍໄປຊ້ຳ ໄປແຕ່ມື້ວານນີ້ ຍັງບໍ່ໄດ້ມາຢູ່. ເພາະວ່າເພິ່ນໄປ ຄັກອີ່ຫຼີພີ່ນ້ອງ ເພິ່ນເຕັ້ນ. ໂອ້ ຖືວ່າເພິ່ນມຸງມື້ນີ້ເນາະ ກະລົມນີ້ໄດ້ມຸງກະໄດ້. ອໍ ພາກັນລ່າງຂຶ້ນພຸ້ນໄປແລ້ວ ເຫັນມຸມສູງບໍ່ນະ? ເພິ່ນກະເຮັດກິນຢູ່ນີ້ ໜຶ້ງເຂົ້າໜຶ້ງນ້ຳນີ້ ທາງຊ່າງກະພີ່ນ້ອງເອີຍເນາະ. ຂຶ້ນໄດ້ບໍ່ເຈົ້າ? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄດ້ຢູ່. ສຽວບໍ່? ສຽວເນາະ. ໂອ້ ຂຶ້ນໄດ້ລົງບໍ່ໄດ້ ພໍແຮງແດ່ເນາະ. ຢ້ານ ຂ້ອຍບໍ່ຂຶ້ນນຳໃຜດອກ ຂ້ອຍຢູ່ຂ້າງລ່າງນີ້ແຫຼະ. ຢ້ານຄືນ້ອງສາຍຟ້າເວົ້າຫັ້ນແຫຼະ. ໃຊ້ໝາກອຶ ບໍ່ມີຈັກໝາກບໍ່ນີ້? ບໍ່ມີຈັກໝາກບໍ່ນີ້? ໂອ້ ແກງຂຽນໄມ້ເບິດແຫຼະ. ໝາກບວບກະຍັງຢູ່ເນາະ. ອັນນີ້ເປັນໝາກຢູ່ເດ້ຫະ. ອໍ ຄັກໆໆ ງາມອີ່ຫຼີເນາະ ສັງກະສີນີ້ Amazing. ເອົ້າ ຂຶ້ນໄດ້ລົງບໍ່ໄດ້ບາດນີ້ພີ່ນ້ອງເອີຍ. ລົງມາແລ້ວ ສະລີ ປໍໂທ້ ຂາສັ້ນເຖິງຂຶ້ນບໍ່ໄດ້ດອກເນາະ ຕ້ອງຂາຍາວ. ເອົາ ພີ່ນ້ອງເອີຍເນາະ ເຮືອນນ້ອງບຸນທະວີກັບນ້ອງສາຍຟ້າກະ ມື້ນີ້ກໍຖືວ່າໄດ້ມຸງຫຼັງຄົງຫຼັງຄາແລ້ວພີ່ນ້ອງເອີຍເນາະ. ທາງບ່າວຍາວ ບ່າວລີ ບ່າວບຸນເນາະ ເພິ່ນມາເປັນຜູ້ເຮັດໃຫ້ພີ່ນ້ອງເອີຍ. ໄປໆ ບໍ່ຢາກລອງຂຶ້ນເບິ່ງບໍ່ເຈົ້າ? ບໍ່ ຢ້ານຂ້ອຍ ແຕ່ວ່າຢາກ ຂໍຢ້ານຫັກ. ເພິ່ນມຸງເພິ່ນຫຍັງຮຽບຮ້ອຍແລ້ວ ກະມີແຕ່ຂັ້ນຕອນຕໍ່ໄປກະກໍ່ຕັ້ງວົງກອກວົງກົບນີ້ແຫຼະພີ່ນ້ອງເອີຍເນາະ. ຊ່ວງນີ້ເພິ່ນກະຫຼາຍຄູ່ຫຼາຍຄົນກະຍັງກ່ຽວເຂົ້າກ່ຽວນ້ຳຢູ່ເນາະ. ສຳລັບຊ່າງກະຄືວ່າຜູ້ດຽວຊ້ຳເນາະ ມາເຮັດນີ້ ຜູ້ດຽວຫຼືສອງຄົນນີ້ແຫຼະເນາະ. ມັນກະມີສອງຄົນຫັ້ນແຫຼະ ເພາະວ່າມັນຕ້ອງມີຜູ້ປ້ອນສັງກະສົງກັບສັງກະສີໃຫ້ລາວເນາະ. ເຕະບານດິນລະບາດນີ້. ໂອ້ ເອົາ ເອົາເລີຍ ເອົາເລີຍ. ຢຽບ ເອົາ ຫຼັງຈາກຈົບຄລິບນີ້ ເຮົາກໍຈະໄດ້ເດີນທາງກັນໄປຕໍ່ພີ່ນ້ອງເນາະ. ຕົກກະລ່າງແລ້ວ. ແຜ່ນໃຫຍ່ຄັກອີ່ຫຼີເນາະ. ໂອ້ ມັນກໍແລ້ວໄວພີ່ນ້ອງເນາະ ມຸງແລ້ວໄວ ຖ້າແຜ່ນໃຫຍ່. ຈັກວ່າແຜ່ນນີ້ໜາແມັດປາຍພຸ້ນຈັກແມ່ນບໍ່? ໜ້າຈະແມັດນະພີ່ນ້ອງເນາະ ໜ້າແມັດ ໜ້າແມັດ 10 ນະ ປະມານນີ້ ເພາະວ່າມັນໃຫຍ່. ມຸງມາສາມແຜ່ນກັບສີ່ແຜ່ນນີ້ກໍຈະເກືອບເຄິ່ງແລ້ວເນາະ. ຫຍັງນະ? ຍັງຕົກແລ້ວບໍ່ສະດີ? ຮະ? ມ່ນເຈົ້າໄປວາງຢູ່ຫັ້ນບໍ່? ໃສ ເບິ່ງ ຊິເອົາໃຫ້ນີ້. ຢູ່ໃສ? ນີ້ບໍ່? ໂອ້ຍເນາະ ບໍ່ເປັນຫຍັງ. ຂອງແທ້ບໍ່? ຊິວ່າແມ່ນບໍ່ ມັນຕົກລົງມານີ້? ຂອງແທ້ ຂອງແທ້. ເກັ່ງເນາະ. ລົດຫຼາຍພີ່ນ້ອງ ວ່າເຜີຍບໍ່ຂຶ້ນໄປເນາະ ສູງໂພດ. ເອົາມຸມຂ້າງລ່າງນີ້ແຫຼະພີ່ນ້ອງເອີຍເນາະ. ໝໍເດີ ດີງາມເລີຍຊ່ຳນີ້ພີ່ນ້ອງເອີຍ. ອີກຄົນໜຶ່ງບໍ່ຮູ້ວ່າເພິ່ນໄປໃສເນາະ ແຕ່ຈິງສອງຄົນພໍດີງາມ ງາມເລີຍ. ສະບາຍດີເດີເນາະ ບ່າວຈິດ. ໄປຈັບຊ່ອຍເພິ່ນບໍ່? ຮະ? ໄປຈັບຊ່ອຍເພິ່ນບໍ່? ອໍ ຫຼາຍຄົນແລ້ວ ບ່າວສາລີກັບບ່າວຕ້າຂຶ້ນໄປຈັບເລີຍ. ວ່າຄົນງານເພິ່ນຄົນດຽວບໍ່? ຮະ? ຜູ້ດຽວບໍ່? ຈັ່ງວ່າເດີ ຫາກໍມານີ້ ນີ້ແຫຼະ ຫາກໍມາກັນກັບຂ້ອຍບໍ່? ໂອ້ຍ ຕັ້ງແຕ່ຍັງບໍ່ໄດ້ດຳນາ ຕັ້ງແຕ່ຍາມແລ້ງ. ແມ່ນບໍ່? ຄືວ່າແລ້ວ ຂ້ອຍກໍຫາກໍມາ ກໍເລີຍວ່າ ເພິ່ນຜູ້ດຽວບໍ່? ບໍ່ຢູ່ບໍ່ເຊົາເນາະ. ເຫັນຕົວຈິງແລ້ວໄດ້ບັດ ເປັນຈັ່ງໃດ? ຮະ? ຕົວຈິງເປັນຈັ່ງໃດ? ຮະ? ບອກຄືບໍ່ເຄີຍເຫັນກັນແທ້. ບໍ່ ເຈົ້າເປັນພະເອກນຳມື້ນັ້ນນາ. ເປັນຈັ່ງໃດເຫດການ? ຂ້ອຍຫາຍຂ້ອງໃຈໄວ້ບໍ່ແລ້ວ ຂ້ອຍຢາກຢູ່ໃນເຫດການເດ້ວ່າ. ເປັນຈັ່ງໃດ? ທີ່ວ່າເຈົ້າຫ້າມນ້ອງໄຊນະ. ນ້ອງໄຊບໍ່ ຄືນ້ອງຫຍັງ? ນ້ອງໄຊ ນ້ອງໄຊ. ບໍ່ແລ້ວກໍເພິ່ນແບບເປັນຈັ່ງໃດມື້ນັ້ນນະ? ລອງເລົ່າໃຫ້ຂ້ອຍຟັງຈັກເລັກຈັກໜ້ອຍແດ່. ຄົນໄວລຸ້ນເນາະ. ໄວລຸ້ນບໍ່? ໃຈຮ້ອນເນາະ ໃຈຮ້ອນນຳແດ່ ໃຈຮ້ອນນຳແດ່ໝົດນະເນາະ ຂ້ອຍວ່າຢູ່. ມາປຽບທຽບກັບທາງອ້າຍຕຽງ ລາວຫ່າງກັນຫຼາຍໃນເລື່ອງການຄວບຄຸມອາລົມ. ແມ່ນໆ ເນາະ. ແຕ່ວ່າບ່າວຕຽງນີ້ ໂອ້ ອາລົມຄຸມນີ້ສຸດຍອດເລີຍ. ລາວຄວບຄຸມອາລົມໄດ້ເນາະ. ຖ້າເຮົາຊິວູ່ວາມໃສ່ແຮງໄປກັນໃຫຍ່ເນາະ ເຂົາວ່າເນາະ. ແລ້ວຈັ່ງວ່າໃນສະຖານະການຕອນນັ້ນບໍ່ໄດ້ ເອົາວ່າເຈົ້ານັ້ນບໍ່ໄດ້ຖ່າຍບໍ່ ຄືແບບ ບໍ່ໄດ້ຖ່າຍ ບໍ່ໄດ້ຖ່າຍ. ຄືເຈົ້າຈັບກ້ອງຢູ່ນີ້ ຄືເຈົ້ານີ້ເປັນນ້ອງເມກນີ້ ຂ້ອຍ ໂອ້ ຢູ່ຂ້າງໆລາວນ້ອງເມກເລີຍ. ແມ່ນ. ຕັ້ງແຕ່ ພໍຊິນ້ອງນັ້ນນະຢາກເຂົ້າມາໃສ່ ເຈົ້າເຂົ້າໄປຫ້າມເລີຍບາດນີ້. ຕັ້ງແຕ່ຕົ້ນເລື່ອງແຫຼະ. ຕັ້ງແຕ່ຕົ້ນເລື່ອງເລີຍ. ແມ່ນ ຂ້ອຍຢູ່ຂ້າງຫຼັງ ຢູ່ຂ້າງຫຼັງນ້ອງເມກຕະຫຼອດ. ບໍ່ ວ່າເບິ່ງສະຖານະການມັນບໍ່ຄ່ອຍໂອເຄແຫຼະ ຈຶ່ງອັນນ່າຍ່າງອອກໄປຫັ້ນນະ. ຂອງເຈົ້ານະ ມື້ນັ້ນເຈົ້າໄປກັບພັນລະຍາແນ່ເນາະ. ກັບພັນລະຍາ ທາງສາມີນາກໍບໍ່ກ້າລົງລົດເລີຍ. ບໍ່ກ້າລົງລົດເລີຍ. ໂອ້ ບໍ່ກ້າລົງລົດເລີຍ. ມັນເຫັນພາບແບບນັ້ນນະ ກໍເລີຍບໍ່ໄດ້ໄປອັນນ່າ ຫ້າມອັນນ່າ ອ້າຍຕຸງອ້າຍຕຽງດອກ ເພາະວ່າເຮົາຮູ້ຢູ່ແລ້ວ. ເຮົາຮູ້ແລ້ວເນາະ. ແມ່ນ ໆ ຢ້ານນ້ອງເພິ່ນຄວບຄຸມບໍ່ໄດ້ ຢ້ານໄປເຜີທຳສິ່ງທີ່ມັນບໍ່ຄາດຄິດ. ແມ່ນ. ດຽວມັນຊິເປັນເລື່ອງໃຫຍ່ກວ່ານີ້ເດ້. ຂະໜາດອັນນ່າບໍ່ໄດ້ລົງມືນີ້ກໍຍັງ ຍັງແບບຖືວ່າໃຫຍ່ເຕີບແລ້ວ. ແມ່ນໆ ຍັງບໍ່ ຍັງບໍ່ແລ້ວກໍຍັງນີ້ໄດ໋ ຍັງບໍ່ຈົບບໍ່ດຽວນີ້ ຄືໃດ? ກໍຍັງເດີພີ່ນ້ອງເດີ. ລໍເບິ່ງ ອັນນີ້ລໍເບິ່ງ ລໍຊົມໄປນຳກັນ. ລໍຕິດຕາມເບິ່ງເນາະ. ແມ່ນ ໃນເລື່ອງຂອງການ ວ່າໃຜຊິໄດ້ຢູ່ກັນແທ້ເນາະ ເຮືອນຫຼັງນັ້ນເນາະ. ໃນເລື່ອງ FC ເນາະ ຄອມເມັນກັນເຂົ້າມາ ເພິ່ນບອກໃຫ້ຍຶດເດີພີ່ນ້ອງເດີເນາະ. ຍຶດ FC ເດ້ ແບບບໍ່ໃຫ້ໃຜເລີຍບໍ່ ຄືນີ້ໃດ? FC ເພິ່ນບອກໃຫ້ຍຶດເນາະ. ໂອ້ ແຕ່ວ່າທາງອ້າຍຕຽງເຮົາກໍບໍ່ຈັກວ່າເພິ່ນຊິວ່າຈັ່ງໃດ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ ທາງອ້າຍຕຽງເພິ່ນກໍເວົ້າຢູ່ ກໍບໍ່ໄດ້ຢາກໄດ້ຄືນ. ແມ່ນ ໆ ບໍ່ໄດ້ຢາກຍຶດອີກ ພຽງແຕ່ວ່າຢາກໃຫ້ ແລ້ວຜູ້ໜຶ່ງຢູ່ ແຕ່ບາດນີ້ນະ ປະເດັນມັນຍັງບໍ່ທັນແລ້ວທັນທົ່ວດຽວນີ້ນະ ໃນເລື່ອງຂອງການເອົານາຍບ້ານມາຈົດບັນທຶກກັນຄັກແນ່ວ່າມອບໃຫ້ໃຜກັນແທ້ແບບນີ້ນະ. ອໍ ອັນນີ້ເຮົາຍັງບໍ່ໄດ້ມີບໍ່? ຮະ? ຄືນີ້ໃດ ໃບແບບ ຍັງ ໂອ້ ໃບກຳມະສິດນະ. ກໍມີແຕ່ວ່າໃບແບບວ່າມີຊື່ແບບນ້ອງໄລ ນ້ອງແຕ ນ້ອງຕຸກເທົ່ານັ້ນເນາະ. ຕຸກຍັງບໍ່ມີເລີຍ. ຍັງບໍ່ມີບໍ່? ມີແຕ່ນ້ອງແຕສອງຄົນເນາະ. ແຕ່ກໍຍັງຄິດ ບໍ່ຈິດຍັງຄິດຜູ້ດຽວດອກເດີ ອັນນີ້ເດີພີ່ນ້ອງເດີເນາະ. ອັນນີ້ເວົ້າໃນຊ່ອງຂອງທາງບ່າວບຸນເຜີຍນຳເນາະ. ຄິດວ່າຈັ່ງໃດ? ຍັງບໍ່ໄດ້ເວົ້າອອກໂຄ້ງຈັກເທື່ອໃດ. ຄວາມຄິດເຈົ້າວ່າຈັ່ງໃດ? ຫຼືວ່າທາງອ້າຍເພິ່ນປ້ອງກັນໄວ້ບໍ່ ຫຼືວ່າຈັ່ງໃດເນາະ? ຄືຖ້າຫາກວ່າເຮົາເອົານາຍບ້ານໄປເນາະ ເອົາ ໂດຍ ໄປ ໂດຍ ຈົດບັນທຶກສັນຍາກັນຄັກແນ່ວ່າດິນຕອນນີ້ນີ້ ຍົກໃຫ້ຄົນນີ້ເນາະ. ເປັນຄົນ ເປັນຜູ້ມີສິດຮຽບຮ້ອຍແລ້ວເນາະ. ແຕ່ວ່າຜູ້ເຮົາເຊັນໃຫ້ ຫຼືວ່າຜູ້ສະພານບຸນ ຄືເຮົາບໍ່ສາມາດເນາະ ບໍ່ສາມາດທີ່ຈະຫຍຸ້ງກ່ຽວໄດ້ບໍ່ ບັດ ຫຼືວ່າຈັ່ງໃດ? ຖ້າຫາກວ່າຍົກ ຄືເຊັນມອບກຳມະສິດໃຫ້ຄົນນີ້ແລ້ວນີ້ ສົມມຸດວ່າເຂົາເຈົ້າເອົາໄປຂາຍເດ້ ບໍ່ເພື່ອຄົນຂີ້ຮ້າຍ ມັນກໍຢາກມີສ່ວນຢູ່ຫັ້ນແຫຼະ ວ່າຕິ. ເອົ້າ ເຮົາ ເອົາມອບ ບາງເທື່ອເຂົາຈະຂາຍກໍມີສິດຂອງເຂົາໄດ້ບາດນີ້. ເພາະວ່າຕອນນີ້ກຳລັງຈີ້ວ່າ ເນາະ ກຳລັງຈີ້ວ່າ ແມ່ນ ມອບໃຫ້ໃຜກັນແທ້. ເອີ ນັ້ນແຫຼະ ຫຼືວ່າຈັກເຮົາຊິຂຽນໄປໃນອັນນັ້ນວ່າຫ້າມຂາຍ. ຫ້າມຂາຍກໍໄດ້ ເອີ ຫ້າມຂາຍ ຕົວນີ້ ແຕ່ວ່າຫ້າມພາດ. ມັນຕ້ອງ ຕົວນີ້ໄດ້ລະ ມັນຕ້ອງມີໃບ ຜູ້ໜຶ່ງຖືໃບໜຶ່ງໄດ໋ ຜູ້ເຈົ້າຂອງຊື້ຫັ້ນແຫຼະ. ແມ່ນບໍ່? ຕ້ອງມີສອງໃບ ແຕ່ວ່າຫ້າມພາດຈຸດນີ້ເດ້. ເອີ ເນາະ ມັນຕ້ອງມີຊື່ຜູ້ນັ້ນອີກ ຈັ່ງຊິໄດ້. ແມ່ນໆໆ ຫ້າມພາດ ຄັນວ່າຫ້າມຂາຍເດ້ ຂຽນເຂົ້າໄປ. ແຕ່ວ່າພາດຕົວນີ້ເຮົາກໍ ໂອ້ ມັນຕ້ອງມີຊື່ແບບວ່າຜູ້ຊື້ດິນນີ້ ວ່າຄືວ່າຊື່ບ່າວຕຽງເຂົ້າໄປນຳນີ້ ມັນຈັ່ງໄດ້ ເຂົາຂາຍບໍ່ໄດ້. ອັນນີ້ຄືໃນຄວາມຄິດຂອງເຮົາດອກວ່າ ແມ່ນ ແຕ່ວ່າເພິ່ນກໍຄືຊິຄິດຮອບຄອບຄົວທາງບໍ່ຈິດຢູ່ດອກ. ແມ່ນໆ ເຂົ້າໃຈຢູ່ພີ່ນ້ອງເນາະ. ແຕ່ວ່າມາ ນັ້ນແຫຼະ ເວົ້າໄດ້ກໍເລື່ອງທີ່ພໍໄດ້ຊວນຮ່ວມມືກັນມານຳກັນຫັ້ນນະ. ເຮົາກໍບໍ່ຮູ້ເດ້ ໃນອະນາຄົດເນາະ. ແມ່ນ ແມ່ນຢູ່ ຕອນນີ້ວ່າບໍ່ຂາຍ ບໍ່ຂາຍ ຄືຊີ້ແລ້ວນີ້ເນາະ ບໍ່ຮູ້ວ່າຊິເປັນແບບໃດເນາະ ຄືວ່າຢູ່ກັນດີໆຢູ່ວ່າ. ແມ່ນຢູ່ ແລ້ວມີເລື່ອງມີລາວເກີດຂຶ້ນພີ່ນ້ອງເອີຍເນາະ. ໂອ້ຍ ເບິ່ງແລ້ວເບິ່ງອີກ ຂ້ອຍກໍໄດ້ ເບິ່ງແລ້ວເບິ່ງອີກບໍ່? ເບິ່ງຂອງເຈົ້າແດ່ ເບິ່ງຂອງບ່າວຕຽງແດ່ ໂອ້ຍ ວ່າມີແຕ່ເຈົ້ານັ້ນໄປເນາະ ບ່າວຕ້າຍັງບໍ່ໄດ້ໄປ. ບໍ່ໄດ້ໄປ ຄາວຽກເນາະ ມີແຕ່ບໍ່ຈິດ ຍັງໂຊກດີຢູ່ ຍັງໂຊກດີທີ່ວ່າໄດ້ໄປທັນເດີພີ່ນ້ອງເດີເນາະ. ເອົ້າ ເຈົ້າເຂົ້າໄປກ່ອນບໍ່? ຕອນເຊົ້າເຂົ້າໄປກ່ອນເນາະ ອອກໄປຫາກິນເຂົ້າກິນນ້ຳ ແລ້ວກັບເຂົ້າມາ. ຄືໄປຫັ້ນເຈົ້າຖ່າຍຮຽບຮ້ອຍແລ້ວ? ໃຊ່ ອໍ ປະມານສາມສີ່ ແລ້ວເຈົ້າກັບເຂົ້າມາອີກບາດນີ້. ແມ່ນ ໄປຊື້ໝີ່ມາໃຫ້ ເຮົາມາກິນຄືເກົ່າຂ້ອຍ. ໂອ້ ວ່າຊິຊື້ມາໃຫ້ເຈົ້ານະ. ໄປເລີຍ ໄປເລີຍ ບໍ່ໄດ້ກິນໝີ່ບໍ່ຈິດເລີຍ. ເຈົ້າກໍບໍ່ໄດ້ຢ້ານບໍ່ໄດ້ຫຍັງບໍ່? ຮະ ເອົາ ຕາໄປຈຸເຈົ້າ. ບໍ່ເດີພີ່ນ້ອງເນາະ ບໍ່ຢ້ານ. ບໍ່ຢ້ານບໍ່? ເພາະວ່າ ອັນນ່າ ບໍ່ຈິດວ່າບໍ່ໄດ້ຮ້າຍຜູ້ໃດເດ້. ບໍ່ ຄືອັນນ່າ ຄືທາງເຂົານ້ອງໄຊນີ້ ເພິ່ນບໍ່ໄດ້ໂກດກັບເຈົ້າບໍ່? ຄື ອັນນັ້ນແຫຼະ ຈຶ່ງວ່າບໍ່ຢ້ານນະ. ໂອ້ ສາເຫດທີ່ວ່າບໍ່ຢ້ານນັ້ນ. ແມ່ນ ຢ້ານວ່າຮ້າຍໂວຍວາຍໄປເບິດທຸກຄົນ ບໍ່ແມ່ນເດ້ເນາະ. ກໍຍັງດີທີ່ທາງນ້ອງເພິ່ນແຍກແຍະໄດ້ຢູ່ນະ. ໂອ້ ເພາະວ່າ ນະຕອນນັ້ນທາງນ້ອງເພິ່ນຕັ້ງເປົ້າເດ້ ຕັ້ງເປົ້າຫາອ້າຍຕຽງໂດຍຕົງເລີຍ. ໂອ້ ຕັ້ງເປົ້າຄືບ່າວຕຽງຢ່າງດຽວເລີຍ. ແມ່ນ ແຕ່ວ່າຫຼາຍໆຄົນກໍຄອມເມັນເຂົ້າມາ ຢ້ານຖືກລູກຫຼົງເດີ ລະວັງ ລະວັງ ເປັນຫ່ວງ. ຄັບ ພີ່ນ້ອງເອີຍເນາະ ກະເລື່ອງລາວກໍຄືທາງບ່າວຈິດເລົ່າຫັ້ນແຫຼະພີ່ນ້ອງເອີຍ. ແມ່ນ ເອົາ ເຮົາກໍຊິປະມານນີ້ແຫຼະ ບ່າວຈິດເອີຍເນາະ. ແດດໄດ໋ເນາະ ຍັງບໍ່ຈົບເພິ່ນວ່າເນາະ ອ່ານວ່າຍັງບໍ່ຈົບງ່າຍຂ້ອຍວ່າເນາະ. ຍັງ ຍັງ ໂດຍ ເອັຟຊີກໍໂທມາຫຼາຍ ຊິຈົບແນວໃດເລື່ອງນີ້ວ່າ. ແມ່ນໆ ບໍ່ຈັກພີ່ນ້ອງເອີຍ. ຈັກແຫຼະ ຖ້າລໍຕິດຕາມເບິ່ງທາງບ່າວຕຽງຫັ້ນແຫຼະວ່າເປັນ ເລື່ອງຊິຈົບນີ້ກໍຄືທາງນ້ອງແຕຕ້ອງມາແຫຼະ. ໂຕນີ້ແຫຼະ ໂຕນີ້ແຫຼະສຳຄັນ ນ້ອງແຕນີ້ແຫຼະບໍ່ເຫັນເນາະ ກໍຍັງບໍ່ມານະ. ເຄຍຈົບ ຖາມນ້ອງແຕມາເຄຍ ຄືວ່າຈົບ. ໄປຊະພີ່ນ້ອງເອີຍ ຮ້ອນແດດແລ້ວບາດນີ້. ຮ້ອນແດດແລ້ວບໍ່? ຮ້ອນແດດແລ້ວບາດນີ້. ດຽວຂ້ອຍໄປເບິ່ງກ່ອນເນາະ. ໂດຍ ໂດຍ ໄປເບິ່ງກ່ອນ. ຂອບໃຈເດີບ່າວຈິດເດີ. ໂອເຄ ໂອເຄ ໂດຍ ໂດຍ ໄປຊະພີ່ນ້ອງ ເຮົາກໍຊິໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງ ຈົບຄລິບໄວ້ພຽງເທົ່ານີ້ແລ້ວເນາະ. ຜິດພາດປະການໃດກາບຂໍໂທດຂໍອະໄພ ບ່າວຈິດເພິ່ນຢູ່ໃນເຫດການພີ່ນ້ອງເນາະ ທີ່ວ່າເລື່ອງລາວ ທາງນ້ອງເຮືອນນ້ອງຕຸກ ນ້ອງໄລນີ້ແຫຼະເນາະ ທີ່ວ່າມີເລື່ອງມີລາວກັນຢູ່ຕອນນີ້ເນາະ ແຕ່ວ່າຍັງບໍ່ຈົບ ບ່າວຈິດວ່າຮັບຮອງວ່າຍັງບໍ່ຈົບ ທັງພໍ່ທັງແມ່ເນາະ ທັງຫຼາຍຄົນແຫຼະ ເລື່ອງເຮືອນເລື່ອງດິນ ຮູ້ວ່າຊິໃຫ້ກັນແນ່ ໃຜກັນແນ່ພີ່ນ້ອງເນາະ. ຫຼັກໆກໍຄືນ້ອງແຕກັບນ້ອງໄລເນາະ. ເອົາ ໂອເຄພີ່ນ້ອງເນາະ ຂອບບຸນຂອບຄຸນເດີພີ່ນ້ອງເດີ ເອັຟຊີ ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວເຜີຍແຕ່ຕົ້ນຈົນຈົບ ແລ້ວບໍ່ກົດຂ້າມໂຄສະນາບ່າວເຜີຍໄປເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈທາງບ່າວເຜີຍແດ່ເດີພີ່ນ້ອງເດີເນາະ. ສະ ຳລັບຄລິບນີ້ລາພີ່ລານ້ອງໄປສາກ່ອນແລ້ວ ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງ.